ໂຮງຮຽນ ມ.ປາຍຫ້ວຍຊາຍ ຈັດການແຂ່ງຂັນຕອບຖາມວິທະຍາສາດ ໃນວັນທີ 31 ຜ່ານມານີ້ ໂດຍການເປັນປະທານຂອງທ່ານ ຄຳພາຍ ວັນນະພາ ອຳນວຍການໂຮງຮຽນ ມ.ປາຍຫ້ວຍຊາຍ, ມີບັນດາອາຈານ ແລະ ນ້ອງນັກຮຽນເຂົ້າຮ່ວມ ເພື່ອເປັນການຊຸກຍູ້ໃຫ້ນັກຮຽນໄດ້ຄົ້ນຄວ້າຮ່ຳຮຽນ, ຫາຄວາມຮູ້ຄວາມສາມາດໃຫ້ແກ່ຕົນເອງໃຫ້ຫຼາຍຂຶ້ນກວ່າເກົ່າໃນທຸກວິຊາທີ່ໄດ້ຮຽນມາ, ໃຊ້ເຂົ້າໃນການຖາມຕອບວິທະຍາສາດ, ທັງເປັນການທົດສອບຄວາມຮູ້ຄວາມສາມາດໃນການຮຽນການສອນຂອງນັກຮຽນ, ຄູອາຈານຕື່ມອີກ, ເພື່ອຜູກແໜ້ນຄວາມສາມັກຄີລະຫວ່າງນ້ອງນັກຮຽນພາຍໃນຫ້ອງຕໍ່ຫ້ອງ, ຊັ້ນຕໍ່ຊັ້ນ, ເປັນການໃຊ້ເວລາວ່າງໃຫ້ເປັນປະໂຫຍດ ເພື່ອຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້, ບັນຫານັກຮຽນອ່ອນ, ການຫຼິ້ນຟຸມເຟືອຍ. ອີກຢ່າງໜຶ່ງກໍເພື່ອເຮັດໃຫ້ນັກຮຽນໄດ້ຫ່າງໄກຈາກສິ່ງເສບຕິດ. ການຕອບຄຳຖາມວິທະຍາສາດໃນຄັ້ງນີ້ ມີຈຳນວນນັກຮຽນທີ່ເຂົ້າຮ່ວມແຂ່ງຂັນທັງໝົດ 60 ຄົນ, ໃນນັ້ນມີສາມຊັ້ນຮຽນ ມ.5 ມ.6 ມ.7 ເຊິ່ງມີຕົວແທນຫ້ອງລະສາມຄົນ ເພື່ອເຂົ້າຮ່ວມແຂ່ງຂັນໃນການຖາມຕອບວິທະຍາສາດ ມີທັງໝົດ 11 ວິຊາ: ຄະນິດສາດ, ຟີຊິກສາດ, ພາສາລາວວັນນະຄະດີ, ເຄມີ, ຊີວະ, ພູມສາດ, ພາສາອັງກິດ, ພະລະສຶກສາ, ICT, ປະຫວັດສາດ ແລະ ສຶກສາ. ການຖາມຕອບແມ່ນແບ່ງອອກເປັນສາມຮອບ. ຮອບທຳອິດແມ່ນເອົາ 10 ຄຳຖາມ, ໂດຍໃຫ້ຕົວແທນຂອງຫ້ອງ ຫຼື ຊັ້ນຮຽນມາຈົກເອົາເທື່ອລະຄຳຖາມ, ແລ້ວໃຫ້ນັກຮຽນຂຽນຄຳຕອບທີ່ຖືກຕ້ອງ, ມີເວລາພາຍໃນ 1 ນາທີ, ແລ້ວຍົກຄຳຕອບຂຶ້ນເອົາຄະແນນທີ່ດີທີ່ສຸດ 10 ເຂົ້າຮອບສອງ. ຮອບທີສອງແມ່ນເອົາຫ້າຄຳຖາມ, ແມ່ນເຮັດຄືຮອບທຳອິດ, ເອົາຄະແນນດີທີ່ສຸດຫ້າຫ້ອງເຂົ້າຮອບສາມ. ຮອບທີສາມເອົາສາມຄຳຖາມ, ແມ່ນຄືຮອບທຳອິດ ແລະ ຮອບສອງ ເອົາຄະແນນທີ່ດີທີ່ສຸດ ທີໜຶ່ງ ທີສອງ ທີສາມ. ກໍລະນີຄະແນນສະເໝີ ແມ່ນຈະແຂ່ງຂັນຄຳຖາມຕໍ່ຄຳຖາມລະຫວ່າງຫ້ອງຕໍ່ຫ້ອງ. ຜົນຂອງການແຂ່ງຂັນຖາມຕອບວິທະຍາສາດ ທີສາມ ໄດ້ແກ່ຫ້ອງ ມ.64, ທີສອງແມ່ນຫ້ອງ ມ.62 ແລະ ທີໜຶ່ງຕອບຄຳຖາມໄດ້ທຸກຂໍ້ ໄດ້ແກ່ຫ້ອງ ມ.71.